SX ອີ່ຫຍັງສັກຢ່າງນີ້ເນາະ ລາຄາ 839,000 ກີບ. ໂອ້ ໄຟລຸກ ວ້າວ ຢາກໄດ້ເດ້. ສະບາຍດີທຸກຄົນ, ຕອນນີ້ປາດາບິນກຳລັງຈະເດີນທາງໄປທີ່ພາກສັນ ແລ້ວກໍວຽງຈັນເຊັນເຕີເນາະ. ປາດາບິນຂັບລົດຜ່ານໄປຜ່ານມາ ຊ່ວງກ່ອນທີ່ຈະຮອດງານບຸນຊ່ວງເຮືອນະ ເຫັນເຂົາເຈົ້າມີການຕັ້ງບູດ ຫຼືວ່າຕັ້ງເວທີຢູ່ທີ່ແຖວດ້ານໜ້າຂອງພາກສັນເນາະ, ກໍເລີຍວ່າຈະພາທຸກຄົນໄປເບິ່ງບັນຍາກາດຢູ່ຫັ້ນ ວ່າເຂົາເຈົ້າມີພິທີ ຫຼືວ່າເຂົາເຈົ້າມີງານອີ່ຫຍັງໃນຊ່ວງບຸນຊ່ວງເຮືອຢູ່ທີ່ທ່າພະຈັນ ນະຄອນຫຼວງວຽງຈັນນີ້ເນາະ. ດຽວໄປເບິ່ງບັນຍາກາດກັນຢູ່ພຸ້ນວ່າຈະເປັນຈັ່ງໃດ, ດຽວກໍຈະຂັບລົດໄປເນາະ ອາດຈະຖ່າຍບັນຍາກາດຕາມຖະໜົນຫົນທາງໄປຈັກເລັກຈັກນ້ອຍເນາະ, ເບິ່ງວ່າມີລົດຫຼາຍຂະໜາດໃດ. ແຖວໆດ້ານໜ້າວັດມີໄຊ ແລ້ວກໍວັດອົງຕື້ເນາະທຸກຄົນ. ຖະໜົນທີ່ຢູ່ໃກ້ກັບແຄມຂອງຍັງເຫຼືອແຕ່ເສັ້ນດຽວນີ້ທີ່ເພິ່ນບໍ່ໄດ້ປິດຫັ້ນນະ. ສ່ວນອີກສອງເສັ້ນທີ່ຢູ່ຕິດກັບແຄມຂອງຫັ້ນກໍຄືປິດ. ແຕ່ຕອນນີ້ຍັງບໍ່ທັນປິດເທື່ອຕິ, ອາດຈະເປັນຕອນແລງໆພຸ້ນເນາະຈຶ່ງປິດ. ນີ້ກໍຮັບຝາກລົດເຕັມໄປໝົດເລີຍ, ໂດຍສະເພາະລົດຈັກເນາະ, ລົດຈັກເຂົາເຈົ້າກໍຊິຝາກຕາມຟຸດບາດ ຕາມອີ່ຫຍັງປະມານຫັ້ນ. ຄ່ອຍໆໄລ່ໄປແບບນີ້. ເປົ້າໝາຍຂອງເຮົາກໍຄືພາກສັນ ວຽງຈັນເຊັນເຕີເນາະ. ດຽວຈະລອງໄປເບິ່ງວ່າມັນຈະມີແບບຄົນຫຼາຍຄຶກຄື້ນປານໃດ, ເພາະວ່າຜ່ານໄປຜ່ານມາແລ້ວເຫັນເຂົາເຈົ້າກໍມີການກະກຽມເວທີກັນອີ່ຫຍັງຢູ່ທີ່ຫັ້ນເນາະ. ຫຼັງຈາກມາຮອດທີ່ຫ້າງເນາະ ແຖວດ້ານຫຼັງກັບແຖວດ້ານໜ້າຄົນຍັງບໍ່ຄ່ອຍມີຫຼາຍເທື່ອຕອນນີ້ນະ. ປາດາບິນກໍເລີຍວ່າມາຍ່າງເລາະເບິ່ງບໍລິເວນໃນຫ້າງນະ, ກໍຍ່າງເລາະເບິ່ງ. ຕອນນີ້ຈ່າຍເງິນໄປເປັນທີ່ຮຽບຮ້ອຍເນາະ, ຊື້ເກີບຍີ່ຫໍ້ອັນນີ້ບໍ່ເຄີຍໃສ່ຈັກເທື່ອເນາະ, ອີ່ຫຍັງກໍ XX ອີ່ຫຍັງສັກຢ່າງນີ້ເນາະ, ລາຄາ 839,000 ກີບ ເກີບຄູ່ນີ້ 839,000 ກີບ. ໜ້າຈະເປັນການຊື້ເກີບທີ່ລາຄາແພງນະ. ປົກກະຕິກໍຈະສັ່ງມາແຕ່ຈີນເນາະ ເກີບກໍລາຄາບໍ່ໄດ້ແພງຫຼາຍ, ແຕ່ວ່າເຮົາລອງມາໃສ່ເກີບຕົວທີ່ລາຄາແພງໜ້ອຍໜຶ່ງ, ລອງມາເບິ່ງວ່າມັນຈະໃຊ້ດີຂະໜາດໃດເນາະ. ດຽວຈັກໜ້ອຍເຮົາຈະພາທຸກຄົນໄປເບິ່ງບັນຍາກາດຢູ່ແຖວໆດ້ານນອກເນາະ, ບັນຍາກາດອ້ອມຮອບວ່າຈະເປັນຈັ່ງໃດ. ຍ່າງເລາະໄປເລາະມາຢູ່ທີ່ຫ້າງພາກສັນນະທຸກຄົນ, ກໍໄດ້ຂອງມາຍຸມາຍາໃນຕອນນີ້. ດຽວຈະພາທຸກຄົນໄປເບິ່ງບັນຍາກາດແຖວໆດ້ານນອກເນາະ ວ່າຈະມີຜູ້ຄົນຫຼາຍຂະໜາດໃດໃນຊ່ວງຊ່ວງເຮືອຢູ່ທີ່ນະຄອນຫຼວງວຽງຈັນ. ເຫັນເຂົາເຈົ້າມີປ້າຍມີຫຍັງກ່ຽວກັບການຊ່ວງເຮືອອີ່ຫຍັງປະມານຫັ້ນນຳເນາະ, ແຕ່ວ່າບໍ່ແນ່ໃຈວ່າເປັນຈັ່ງໃດຫັ້ນນະ. ຄົນໜ້າຈະໄປແຄມຂອງກັນຫຼາຍກວ່າທີ່ຈະມາເລາະຢູ່ແຖວໆນີ້ເນາະ. ບໍ່ແນ່ໃຈວ່າມີຫຍັງບໍ່ ດຽວເຮົາລອງໄປເບິ່ງບັນຍາກາດກັນເນາະ. ຈັ່ງໃດກໍໄດ້ມາແລ້ວ ໜ້າຈະເປັນງານອາຫານອີ່ຫຍັງນີ້ແຫຼະ ຕາມທາງດ້ານຫຼັງ ແຕ່ມີເພງນະ. ເຂົາເຈົ້າກໍມີຂາຍອາຫານ ແລ້ວກໍມີບ່ອນນັ່ງກິນອີ່ຫຍັງປະມານນີ້ທຸກຄົນ ແຕ່ວ່າຄົນບໍ່ຄ່ອຍຫຼາຍປານໃດ ບໍ່ຄ່ອຍຄຶກຄື້ນປານໃດ. ໂອ້ ໄຟລຸກ. ຄົນບໍ່ຫຼາຍປານໃດ. ງາມເລີຍອັນນີ້ MG. ໂອ້ ອັນນີ້ກໍງາມເລີຍ. ນີ້ລົດຍີ່ຫໍ້ຫຍັງ ຕໍ່ຍີ່ຫໍ້ຫຍັງກໍບໍ່ຮູ້ເລີຍນະ. ເຂົາເຈົ້າມີເອົາລົດມາໂຊຫຼາຍຍີ່ຫໍ້ເລີຍ ຈັກຍີ່ຫໍ້ຫຍັງ ຕໍ່ຍີ່ຫໍ້ຫຍັງເນາະ. ດ້ານຫຼັງກໍມີຫຼາຍ ທາງໜ້າກໍໜ້າຈະເປັນງານໂຊລົດເຊັ່ນດຽວກັນ. ດຽວຈະພາທຸກຄົນຍ່າງເລາະເບິ່ງ ຄົນອາດບໍ່ຫຼາຍປານໃດເນາະ ແຕ່ວ່າບໍ່ແນ່ໃຈວ່າອາດຈະເປັນຕອນແລງໆ ຫຼືວ່າຈັ່ງໃດນີ້ແຫຼະເນາະ. ຕອນນີ້ກໍຄົນບໍ່ຫຼາຍປານໃດ. ອັນນີ້ຄືງານເນາະ Vientiane Boat Racing Food Fest 2022 ເນາະ ເທດສະການອາຫານ ແລະ ດົນຕີ. ກໍຈະເປັນງານໂຊລົດເນາະ ທາງໜ້າກໍນີ້. ໂອ້ ຄັນນີ້ສຸດຍອດເລີຍ. ວ້າວ ຢາກໄດ້ເດ້ ຢາກໄດ້ເດ້. ອັນນີ້ກໍຄືລົດທີ່ເຂົາເຈົ້າເອົາມາໂຊທັງໝົດເລີຍທຸກຄົນ. ອັນນີ້ຍີ່ຫໍ້ມາສດ້າເນາະ. Motorsport D1 Agency O Sound Sound and Lighting System. ໂອ້ໂຫ ລົດອອກມາໃໝ່ເປັນແຕ່ລົດງາມໆ ຄັກໆ ເທ່ໆ ທັງນັ້ນເລີຍເນາະ. ເດ້ ຍັງບໍ່ຄ່ອຍເຫັນຄົນຂີ່ໃດ ລົດພວກນີ້ ໜ້າຈະເປັນລົດອອກມາໃໝ່ກັນທັງນັ້ນ. ໂອ້ໂຫ ມາສດ້າຂອງເຂົານີ້ເຮັດລົດແບບຫຼາກຫຼາຍຮູບແບບອີ່ຫຼີເນ. ທີ່ຈອດຢູ່ບໍລິເວນຈຸດນີ້ຄືຂອງມາສດ້າທັງໝົດເລີຍທຸກຄົນ. ມີລົດແບບທຸກລຸ້ນທຸກແບບ ແບບທຸກສະໄຕອີ່ຫຼີເດ້. ມີຕັ້ງແຕ່ແບບລົດຍົນແບບລັກສະນະແບບນີ້ໄປຈົນຮອດກະບະ. ນີ້ກະບະຂອງເຂົາກໍຄັກຢູ່ເດ້ ກະບະຂອງມາສດ້ານີ້. ລຸ້ນນີ້ກໍຄັກເລີຍ. ທາງວຽງຈັນເຊັນເຕີກໍບໍ່ມີຫຍັງເນາະທຸກຄົນ. ດ້ານໜ້າວຽງຈັນເຊັນເຕີກໍງຽບໆຢູ່. ນີ້ກໍຈະເປັນບັນຍາກາດຢູ່ທີ່ພາກສັນເນາະ. ພໍດີວ່າປາດາວິນຜ່ານໄປຜ່ານມາແລ້ວເຫັນເຂົາເຈົ້າມີການຕັ້ງເວທີການອີ່ຫຍັງ ຄິດວ່າເຂົາເຈົ້າມີງານອີ່ຫຍັງ. ແທ້ມາເບິ່ງເປັນງານຂອງຄົນຮັກລົດເນາະ. ຈະມີຢູ່ສອງງານເນາະ, ທາງໜ້ານີ້ຈະເປັນງານຂອງຄົນຮັກລົດ ແລ້ວກໍທາງຫຼັງຫັ້ນຈະເປັນງານຂອງເທດສະການອາຫານເນາະທຸກຄົນ ໃນຊ່ວງຊ່ວງເຮືອຢູ່ທີ່ນະຄອນຫຼວງວຽງຈັນແຫ່ງນີ້ເນາະ. ກໍສຳລັບວິດີໂອນີ້ກໍຈະເທົ່ານີ້ເດ້ທຸກຄົນເນາະ. ກໍມາເບິ່ງວ່າມີຫຍັງຢູ່ນີ້ ແລ້ວດຽວປາດາວິນວ່າຈະໄປແຄມຂອງຕໍ່, ດຽວໄປເບິ່ງບັນຍາກາດຢູ່ທີ່ແຄມຂອງ. ສຳລັບວິດີໂອນີ້ ດຽວເຮົາຈະຈົບໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ສະບາຍດີ.